ສະບາຍດີ ຍິນດີຕ້ອນຮັບເຂົ້າສູ່ຫ້ອງຮຽນວິທະຍາສາດ. ມື້ນີ້ອາຈານຈະມາສອນກ່ຽວກັບການບວກ ແລະ ການລົບເລກທີ່ມີພົດ. ກ່ອນອື່ນໝົດ ເຮົາຕ້ອງທຳຄວາມເຂົ້າໃຈກ່ອນກ່ຽວກັບຄຳວ່າພົດ, ວ່າພົດນັ້ນມີຄວາມໝາຍວ່າແນວໃດ, ມີສັນຍະລັກແນວໃດ ແລະ ໃຊ້ຢູ່ໃນກໍລະນີໃດແດ່. ຄຳວ່າພົດນີ້ໝາຍເຖິງຕົວລັບ ຫຼືວ່າຕົວທີ່ຍັງບໍ່ທັນຮູ້ຄ່າ. ສ່ວນຫຼາຍເພິ່ນຈະສັນຍະລັກດ້ວຍຕົວອັກສອນພາສາອັງກິດ ຄືຕົວ X ຕົວ Y ແລະ ຕົວ Z ແລະ ຕົວອື່ນໆ ແລ້ວແຕ່ບົດໂຈດທີ່ເພິ່ນຈະໃຫ້ມາ. ສຳລັບການບວກ ແລະ ການລົບເລກທີ່ມີພົດນີ້ ອາຈານຍົກຕົວຢ່າງມາໃຫ້ຢູ່ສີ່ຕົວຢ່າງ, ເຊິ່ງວ່າແຕ່ລະຕົວຢ່າງນັ້ນກໍມີວິທີການແກ້ແຕກຕ່າງກັນເນາະ. ດຽວອາຈານອະທິບາຍເພີ່ມເຕີມອີກໜ້ອຍໜຶ່ງວ່າ ພົດນັ້ນໃຊ້ໄປແນວໃດເນາະ. ພົດນີ້ເພິ່ນຈະໃຊ້ກັບໂຈດທີ່ຕ້ອງການຊອກຫາຕົວລັບ, ເຊັ່ນຕົວຢ່າງວ່າການແກ້ສົມຜົນຂັ້ນໜຶ່ງ ສົມຜົນຂັ້ນສອງເນາະ, ຫຼືເວົ້າອີກຢ່າງໜຶ່ງວ່າເພິ່ນໃຊ້ຕົວລັບຢູ່ໃນການຊອກຫາຄ່າໃດໜຶ່ງຂອງໂຈດນັ້ນໆທີ່ເພິ່ນໃຫ້ມາ. ສະນັ້ນເນາະ ກ່ອນທີ່ເຮົາຈະໄປແກ້ຢູ່ໃນສີ່ຕົວຢ່າງນີ້ ອາຈານມີຫຼັກເກນໃນການແກ້ບົດເລກການບວກ ແລະ ການລົບເລກທີ່ມີພົດນີ້. ເພິ່ນເວົ້າວ່າ ຕົວເລກໃດທີ່ມີພົດຄືກັນ ສາມາດບວກລົບກັນໄດ້ ແລ້ວກະຕົວເລກໃດທີ່ມີພົດຕ່າງກັນ ບໍ່ສາມາດບວກລົບກັນໄດ້. ຄືຢູ່ໃນຂໍ້ທີໜຶ່ງນີ້ ເປັນຕົວເລກທີ່ມີພົດຄືກັນ, ໝາຍເຖິງເລກສາມນີ້ຖືພົດ x ແລ້ວກະເລກສອງຖືພົດ x ດັ່ງນັ້ນມັນຈຶ່ງສາມາດບວກລົບກັນໄດ້. ແຕ່ບໍ່ກ່ຽວກັບຄູນເດ້ເນາະ, ຄູນກັບຫານກໍອາດຈະຕ່າງໄປນີ້, ແຕ່ວ່າຄູນເຮົາສາມາດຄູນກັນໄດ້. ມາເບິ່ງຕົວຢ່າງທີສອງກໍຄືກັນກັບຕົວຢ່າງທີໜຶ່ງເນາະ, ເພາະວ່າມີ y ກັບ y ຄືກັນເດ້. ແລະ ຕົວຢ່າງທີສາມ, ຕົວທີສາມຈະມີ x y z. ສະນັ້ນຕົວທີ່ມັນຕ່າງກັນກໍຄື y ແລ້ວກໍ x z ບໍ່ສາມາດບວກລົບກັນໄດ້ເນາະ. ສຳລັບຕົວຢ່າງທີສີ່ນີ້ຈະເປັນເລກກຳລັງ 3x ກຳລັງສອງ 2y ກຳລັງສອງ y ກັບ x ນີ້ມັນບໍ່ສາມາດບວກລົບກັນໄດ້ ເຖິງວ່າຊິມີກຳລັງສອງຄືກັນກໍຕາມເນາະ. ສະນັ້ນຕົວທີ່ມັນສາມາດບວກລົບກັນໄດ້ກໍຄື x ກຳລັງສອງກັບ x ກຳລັງສອງ y ກຳລັງສອງກັບ y ກຳລັງສອງ. ດັ່ງນັ້ນເຮົາໄປເບິ່ງວິທີການແກ້ນຳກັນ. ເລີ່ມຈາກຂໍ້ທີໜຶ່ງໄປຕາມລຳດັບ. ຢູ່ໃນຕົວຢ່າງທີໜຶ່ງນີ້ເພິ່ນໃຫ້ມາວ່າ 3x ລົບ 2 ເທົ່າກັບເທົ່າໃດ? ຖ້າມັນເປັນລັກສະນະແບບນີ້ ວິທີການບວກລົບ ເອົາຕົວເລກມາບວກກັນ ແລະ ຕົວລັບ ຫຼືວ່າພົດເຮົາປະໄວ້ຄືເກົ່າ. 3x ລົບ 2x ຈະໄດ້ຢູ່ 1x. ເປັນຫຍັງຈະໄດ້ 1x? ຍ້ອນວ່າ 3 ລົບ 2 3 ຖືເຄື່ອງໝາຍບວກ ແລະ ໃຫຍ່ກວ່າ 2 ສະນັ້ນມັນຈຶ່ງອອກເປັນບວກ 1 ອອກຢູ່ 1x. ເຊິ່ງວ່າ 1x ເຮົາບໍ່ຂຽນ 1x ເນາະ ເຮົາຈະຂຽນແຕ່ x ລ້າໆ. ມາເບິ່ງຢູ່ໃນຕົວຢ່າງຂໍ້ທີສອງ. ສຳລັບຕົວຢ່າງຂໍ້ທີສອງນີ້ ເພິ່ນໃຫ້ໂຈດມາ 5 ລົບ 2y ບວກ 3y. ສະນັ້ນເພື່ອສະດວກໃນການຄິດໄລ່ ອາຈານຈະຍ້າຍຕົວທີ່ມີພົດຄືກັນເຂົ້າຫາກັນ ແລະ ຕົວທີ່ມີພົດຕ່າງກັນໄວ້ຕ່າງຫາກ. ຄືເຮົາຈະໄດ້ 3y ລົບ 2y ບວກ 5. ເມື່ອເອົາ 3y ລົບໃຫ້ 2y ຈະໄດ້ຢູ່ 1y. 5 ບໍ່ມີຕົວບວກ ແລະ ບໍ່ມີຕົວລົບ ກໍເອົາລົງມາຄືເກົ່າ. ສະນັ້ນຄຳຕອບເຮົາຈຶ່ງໄດ້ 5 ບວກ y. ມາຮອດນີ້ຫຼາຍຄົນກໍຊິສົງໄສວ່າເປັນຫຍັງມັນຄືບໍ່ອອກເປັນຕົວເລກ? ຍ້ອນວ່າຢູ່ໃນນີ້ມັນມີແຕ່ຕົວລັບເນາະ, ມັນຍັງບໍ່ທັນເປັນສົມຜົນເທື່ອ, ເຮົາບໍ່ສາມາດຊອກຄ່າຂອງຕົວລັບໄດ້. ເຮົາເຮັດໄດ້ແຕ່ພຽງເອົາມາບວກ ແລະ ລົບກັນ. ຫຼັງຈາກທີ່ມັນອອກມາເປັນແນວໃດ ສະແດງວ່າຕົວນັ້ນເປັນຄຳຕອບ. ເຮົາມາຕໍ່ຕົວຢ່າງຂໍ້ທີສາມ. ຢູ່ໃນຕົວຢ່າງຂໍ້ທີສາມນີ້ ເພິ່ນໃຫ້ໂຈດມາ 2y ລົບ 1x ບວກ 3x ລົບ 3y ບວກ z. ແລະ ເຮົາສັງເກດເຫັນວ່າມັນຈະມີຕົວເລກທີ່ຖືພົດຄືກັນ. ສະນັ້ນເພື່ອສະດວກໃນການຄິດໄລ່ ອາຈານຈະຍ້າຍຕົວທີ່ມີພົດຄືກັນເຂົ້າຫາກັນ ຄືຍ້າຍ 2y ແລ້ວກໍລົບ 3y ລົບ 1x ແລ້ວກໍບວກ 3x. ເມື່ອເຮົາໄດ້ສົມຜົນມາໃໝ່ລັກສະນະແບບນີ້ເນາະ ຄື 2y ລົບ 3y ບວກໃຫ້ 3x ລົບ x ບວກ z. ສະນັ້ນເມື່ອເອົາ 2y ລົບ 3y ຈະໄດ້ຢູ່ລົບ 1y, ເອົາ 3x ລົບໃຫ້ກັບ 1x ຈະໄດ້ຢູ່ 2x, z ບໍ່ມີຕົວບວກຕົວລົບ ກະເອົາລົງມາຄືເກົ່າ. ສະນັ້ນຄຳຕອບຂອງເຮົາຈະອອກມາເປັນ 2x ລົບ y ບວກ z. ມາເບິ່ງຕົວຢ່າງຂໍ້ສຸດທ້າຍ ຄືຕົວຢ່າງຂໍ້ທີສີ່. ຢູ່ໃນຕົວຢ່າງຂໍ້ທີສີ່ນີ້ຈະແຕກຕ່າງຈາກຕົວຢ່າງທີ່ເຮົາແກ້ມາເບິດສາມຂໍ້ ຄືມີພົດທີ່ມີເລກກຳລັງເຂົ້າມານຳ. ນອກເໜືອຈາກທີ່ເປັນພົດທີ່ເປັນສັນຍະລັກ ຫຼືເປັນຕົວອັກສອນພາສາອັງກິດແລ້ວ, ຍັງມີເລກກຳລັງເຂົ້າມານຳ. ໃນການບວກລົບເລກທີ່ມີພົດເປັນເລກກຳລັງ ກໍຕໍ່ເມື່ອວ່າມັນມີພົດທີ່ມີກຳລັງຄືກັນ. ເຊັ່ນຕົວຢ່າງ x ກຳລັງສອງກັບ x ກຳລັງສອງ, y ກຳລັງສອງກັບ y ກຳລັງສອງ ແລະ ຕົວທີ່ບໍ່ສາມາດບວກລົບກັນໄດ້ກໍຄື y ກຳລັງສອງກັບ y ກຳລັງໜຶ່ງ ຫຼືວ່າ y ກຳລັງສອງກັບ y ກຳລັງສາມ. ດັ່ງນັ້ນເນາະ ຢູ່ໃນໂຈດຂອງເຮົາສັງເກດເຫັນວ່າ ຕົວໃດທີ່ສາມາດບວກລົບກັນໄດ້ແດ່ ຄືມີຕັ້ງແຕ່ 3x ກຳລັງສອງກັບ x ກຳລັງສອງ. ສະນັ້ນອາຈານຈະຫຍັບ 3x ກຳລັງສອງກັບ x ກຳລັງສອງເຂົ້າມາຫາກັນເນາະ. ຫຼັງຈາກນັ້ນເຮົາຈະໄດ້ໂຈດໃໝ່ ຄືໄດ້ 3x ກຳລັງສອງບວກໃຫ້ x ກຳລັງສອງບວກໃຫ້ 2y ກຳລັງສອງລົບ y. ຫຼັງຈາກທີ່ເຮົາໄດ້ສົມຜົນໃໝ່ມາແລ້ວ ເອົາ 3x ກຳລັງສອງບວກໃຫ້ x ກຳລັງສອງ ຈະໄດ້ຢູ່ 4x ກຳລັງສອງ, 2y ກຳລັງສອງບໍ່ມີຕົວບວກ ກໍເອົາລົງມາຄືເກົ່າ, ລົບ y ກຳລັງໜຶ່ງ ຫຼືວ່າລົບ y ບໍ່ມີຕົວບວກຕົວລົບ ກໍເອົາລົງມາຄືເກົ່າ. ສະນັ້ນ ຄຳຕອບຂອງເຮົາຈະໄດ້ແມ່ນ 4x ກຳລັງສອງບວກໃຫ້ກັບ 2y ກຳລັງສອງລົບໃຫ້ກັບ y. ມາຮອດນີ້ຖືວ່າຈົບສຳລັບການຮຽນກ່ຽວກັບການບວກການລົບເລກທີ່ມີພົດ. ຖ້າວ່ານ້ອງໃດທີ່ບໍ່ເຂົ້າໃຈ ສາມາດເບິ່ງຄລິບຍ້ອນຫຼັງໄດ້. ແລ້ວຖ້າວ່າມີຄຳຖາມ ຫຼືວ່າມີບົດໂຈດຕົວໃດທີ່ບໍ່ເຂົ້າໃຈ ຢາກໃຫ້ເຮົາເຮັດວິດີໂອ ກໍສາມາດຄອມເມັນໄວ້ຢູ່ໃນໃຕ້ວິດີໂອນີ້ໄດ້ເນາະ. ສຸດທ້າຍນີ້ຂໍຂອບໃຈນ້ອງໆໝົດທຸກຄົນທີ່ຕິດຕາມ ແລະ ເບິ່ງຄລິບວິດີໂອຈົນຈົບ. ສະນັ້ນຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມໄວ້ ເພື່ອຈະໄດ້ເບິ່ງວິດີໂອໃນຄັ້ງຕໍ່ໄປ.